ບາຍດີທຸກຄົນ, ມື້ນີ້ຮັນນາກະຈະພາທຸກຄົນເຮັດເສັ້ນເຂົ້າປຽກເນາະ, ພໍດີວ່າຮັນນາຢາກກິນຕັ້ງແຕ່ມື້ວານກ່ອນໆນີ້ ກະເລີຍວ່າຊິພາທຸກຄົນເຮັດເບິ່ງ, ເຮັດງ່າຍໆເນາະ ບໍ່ໄດ້ເຮັດຍາກ. ຮັນນາກະລອງເຮັດແລ້ວສອງເທື່ອ, ເທື່ອທີໜຶ່ງຫັ້ນບໍ່ເປັນ, ເທື່ອທີສອງຫັ້ນໂອເຄ, ແລະອັນນີ້ຄັ້ງທີສາມ, ຄັ້ງທີສາມແລ້ວ ຮັນນາຈະລອງເອົາອັນນີ້ ແປ້ງເຂົ້າໜຽວໃສ່ນຳ. ເທື່ອທີ່ແລ້ວຫັ້ນ ຮັນນາເຮັດ ຮັນນາຈະໃສ່ແຕ່ແປ້ງມັນສຳປະຫຼັງນີ້ກັບແປ້ງເຂົ້າເຈົ້າ, ໃສ່ແຕ່ສອງອັນນີ້ ແຕ່ກະໂອເຄ ເປັນກິນ ແລ້ວກະໂອເຄຢູ່. ແຕ່ວ່າເທື່ອນີ້ຈະລອງເອົາແປ້ງເຂົ້າເຈົ້າໃສ່ນຳວ່າເປັນຈັ່ງໃດ. ສຳລັບຄລິບນີ້ກະເຮັດງ່າຍໆ, ທຸກຄົນສາມາດເຮັດຕາມກັນໄດ້, ບໍ່ວ່າຈະຢູ່ຕ່າງປະເທດ ຫຼືວ່າຈະຢູ່ປະເທດລາວເນາະ ຫຼືວ່າອີ່ຫຍັງກໍຕາມ, ຖ້າວ່າມີແປ້ງແບບນີ້ກະສາມາດເຮັດໄດ້, ແບບຄ້າຍໆຄືກັນກະສາມາດ. ແລ້ວເຮົາກະໄປເບິ່ງວິທີເຮັດພ້ອມໆກັນເລີຍ, ໄປກັນເລີຍ. ຕອນນີ້ເຮົາກະຈະຕົ້ມນ້ຳເນາະ, ອັນນີ້ນ້ຳກະຈະເປັນນ້ຳທຳມະດາ, ແລ້ວເຮົາກະຈະຕົ້ມນ້ຳ. ນ້ຳນີ້ຕ້ອງເຕັມຖ້ວຍ ສ່ຳກັບແປ້ງທີ່ເຮົາຈະໃສ່. ເຮົາຕ້ອງເອົານ້ຳໄປຕົ້ມໃຫ້ມັນຟົດ ມັນຮ້ອນກ່ອນ. ອັນນີ້ຈະເປັນໃສ່ແປ້ງເຂົ້າເຈົ້າ ໃຫ້ເຕັມຖ້ວຍ ເຮົາກໍຕ້ອງກະໃຫ້ຖືກ. ນີ້ໃຫ້ເຕັມຖ້ວຍເລີຍ. ຄົນບໍ່ຕ້ອງສັ່ນ ຕ້ອງໃສ່ຖ້ວຍສ່ຳກັນ, ບໍ່ຊັ້ນເຮົາຈະບໍ່ຮູ້ວ່າປະລິມານຂອງມັນເທົ່າໃດ, ຕ້ອງໃສ່ເທົ່າໆກັນ. ຖ້າວ່າອັນໜຶ່ງຫຼາຍ ອັນໜຶ່ງໜ້ອຍກໍບໍ່ໄດ້ເນາະ, ເຮົາຕ້ອງໃສ່ຖ້ວຍ. ເຮົາຈະໃສ່ເຄິ່ງຖ້ວຍ ຫຼືວ່າໃສ່ເຕັມຖ້ວຍ ເຮົາກໍຕ້ອງກະໃຫ້ຖືກ. ແປ້ງມັນສຳປະຫຼັງ, ອັນນີ້ກໍຈະໃສ່ແປ້ງມັນສຳປະຫຼັງໃສ່ເຄິ່ງຖ້ວຍ. ອຸປະກອນຂອງເຮົາກໍຕ້ອງມີນີ້ ອຸປະກອນຂອງເຮົາກໍຕ້ອງມີຊາມຕົວນີ້ເອົາໄວ້ໃສ່. ນີ້ເຮົາກໍຈະໃສ່ແປ້ງມັນລົງໄປ, ມີແປ້ງມັນລົງໄປຖ້ວຍໜຶ່ງ, ຖອກລົງໄປເລີຍໜຶ່ງຖ້ວຍ. ແລ້ວເຮົາເອົາແປ້ງມັນລົງແລ້ວ ເຮົາກໍຈະເອົານ້ຳຮ້ອນທີ່ເຮົາຕົ້ມເອົາໄວ້ເມື່ອກີ້ນີ້ ເອົາໃສ່ເລີຍຖ້ວຍໜຶ່ງຄືກັນ. ເຮົາກໍຈະຕອງໃສ່ຖ້ວຍກໍໄດ້ ຫຼືວ່າເຮົາບໍ່ຮູ້ວ່າເທົ່າໃດເນາະ ລົງໄປເລີຍ. ທີ່ສຳຄັນເວລາທີ່ເຮົາໃສ່ນ້ຳຮ້ອນ ເຮົາຕ້ອງຟ້າວຄົນແປ້ງເຮົາໃຫ້ເຂົ້າກັນຢ່າງໄວໆ ເພື່ອທີ່ວ່າຈະໃຫ້ແປ້ງມັນສຸກ. ໂອ້ ນີ້ຄືຫຼາຍແທ້ ເຮັດຫຼາຍໂພດບໍ? ເຮົາຕ້ອງຟ້າວຄົນເນາະ ເພາະວ່າເຮັດເສັ້ນເຂົ້າປຽກ ເຂົາເຈົ້າວ່າຕ້ອງເຮັດໄວໆ ໃຫ້ແປ້ງມັນສຸກ. ຄົນໄປເລື້ອຍໆ ຈົນກວ່າແປ້ງມັນຈະສຸກ ແລ້ວກະແປ້ງມັນຈະໜຽວນຸ້ມ ແລ້ວກະເຂົ້າກັນໝົດເນາະ. ນີ້ ມັນກໍຈະໜຽວແບບນີ້. ແຕ່ວ່າແປ້ງເຂົາເຈົ້າບໍ່ຮູ້ວ່າເຂົາເຈົ້າໃສ່ຕອນໃດເນາະ ຂະໜາດຊິ ນີ້ ມັນກໍຈະໜຽວແບບນີ້. ແລ້ວແປ້ງເຂົາເຈົ້າບໍ່ຮູ້ວ່າເຂົາເຈົ້າໃສ່ຕອນໃດເນາະ ຂະໜາດຊິ ໃສ່ແປ້ງເຂົ້າໜຽວສອງບ່ວງ. ແປ້ງເຂົ້າໜຽວສອງບ່ວງລະ. ໜ້າກໍຈະໃສ່ແປ້ງເຂົ້າເຈົ້າ. ອັນນີ້ກໍຈະເປັນແປ້ງເຂົ້າເຈົ້າ ໃສ່ລົງໄປເລີຍ. ແລ້ວກໍນວດ ນວດຕອນທີ່ແປ້ງຍັງຮ້ອນໆ ອຸ່ນໆ ຢູ່ເນາະ. ນວດໄປເລີຍ. ຫຼືວ່າຖ້າຜູ້ໃດເຮັດຈະໃສ່ ໃສ່ແປ້ງຟອມວັດດຽວເລີຍກໍໄດ້ ແຕ່ຕ້ອງເພີ່ມນ້ຳຮ້ອນອີກຖ້ວຍໜຶ່ງ, ຕ້ອງໃສ່ນ້ຳຮ້ອນສອງຖ້ວຍ ແລ້ວກໍໃຫ້ແປ້ງມັນສຸກ ຟອມກັນວັດດຽວເລີຍ ແລ້ວກໍເອົາມານວດ. ຮັນນາຈະເຮັດແບບນີ້ກ່ອນ, ຮັນນາຖະໜັດແບບນີ້ໄປເລື້ອຍໆ ຈົນແປ້ງຢູ່ໃນຊາມນີ້ມັນເບິດເນາະ. ເຮົາກໍໄປເບິ່ງຕອນນວດແປ້ງແລ້ວໆກັນເລີຍ. ນວດແລ້ວ. ຈະແປ້ງກ່ອນ ໃສ່ນີ້ກ່ອນ. ຖ້າໃຜບໍ່ມີສາກ ຂໍໃຫ້ແນະນຳແບບເອົາຈອກກໍໄດ້ນະ. ຖ້າມັນຕິດສາກກະເອົາແປ້ງລູບໆໃສ່ ເພື່ອທີ່ວ່າບໍ່ໃຫ້ມັນຕິດ. ເຮົາກໍຈະເຮັດເປັນເສັ້ນ ມັນຕ້ອງນວດໃຫ້ມັນບາງໆກ່ອນ. ເອົາຈັ່ງໃດກໍໄດ້ ຍັງມາກ່ອນ. ນວດໃຫ້ແບບພໍໃຈ. ເຜັດພ້ອມ ມີໝາກເຜັດພ້ອມແລ້ວ ລຸຍຈ້າ. ຊື່ນໃຈ ຫາຍເມື່ອຍເລີຍ. ເສັ້ນໜຽວນຸ້ມດີ. ແຊບ ຢ່າລືມລອງໄປເຮັດກັນເດີ. ເກົາຫຼີເຂົາຈະເອີ້ນວ່າຄັນກຸກຊູ ມັນຈະມີແປ້ງ ເຮົາໂຮຍແປ້ງຕິດກັບອັນນີ້ເນາະ ແປ້ງ ເຮົາກໍຈະນຳໄປລວກ ລວກແລ້ວເຮົາກໍຈະເອົານ້ຳຊຸບໃສ່ ແລ້ວກໍສາມາດກິນໄດ້ເລີຍ ກິນໄດ້ເລີຍ. ພໍເທື່ອຊິເຮັດແລ້ວເມື່ອຍເນາະ ເພາະວ່າໄດ້ໃຊ້ເວລາຫຼາຍ ແລ້ວກໍອັນນີ້ກໍເຮັດຫຼາຍອີກ ກໍຕັ້ງທ້ອງເຮັດ ແລ້ວກໍຖ້າໜ້າເພິ່ນຊິບໍ່ໄດ້ເຮັດນະ ຢາກກິນກໍຄືຊິເຮັດບໍ່ໄດ້ລະເນາະ ເມື່ອຍ. ເຢ້ ແລ້ວ ສຳລັບຄລິບນີ້ ຖ້າຜູ້ໃດມັກກໍຢ່າລືມກົດໄລກົດແຊໃຫ້ຮັນນາແດ່ ເພາະວ່າໜຶ່ງໄລ ໜຶ່ງແຊກໍມີກຳລັງໃຈ ແລ້ວກໍມີແຮງທີ່ຈະເຮັດຄລິບຕໍ່ໄປ ວ່າຈະເຮັດຄລິບຫຍັງມາຝາກກັບທຸກຄົນ ວ່າຊິເຮັດຄລິບອີ່ຫຍັງດີຊີ້ນະ. ລືມລອງໄປເຮັດກັນເບິ່ງເດີ ສຳລັບເຂົ້າປຽກຂອງເຮົາ. ສຳລັບຄລິບນີ້ກະບາຍບາຍ ບາຍ.